ເຈົ້າ ລູກຄ້າເອົາຕົວກ້ອງໄປເນາະ. ອັນນີ້ແມ່ນຈະເປັນໂຊລາເຊວເນາະ ເອົາສາຍມັນມາສຽບໃສ່ກັບດ້ານຫຼັງນີ້ເລີຍ. ແລ້ວຕົວນີ້ມັນຈະເປັນປຸ່ມເປີດກ້ອງເນາະ ເຮົາເປີດບ່ອນນີ້ໄດ້ເລີຍ. ອັນນີ້ລະແມ່ນຈະເປັນບ່ອນໃສ່ຊິມ ແລ້ວກະໃສ່ແມັມ. ຕົວນີ້ແມ່ນເຮົາໃສ່ຊິມໄວ້ແລ້ວເນາະ ຕົວນີ້ຈະເປັນບ່ອນໃສ່ແມັມ. ຫຼັງຈາກທີ່ເຮົາສຽບແລ້ວ ເປີດກ້ອງແລ້ວ ເຮົາກະມາເລີ່ມຕິດຕັ້ງໄດ້ເລີຍ. ນີ້ເນາະ ເຮົາກະເຂົ້າແອັບ V380 Pro ເຂົ້າມາຈະເປັນໜ້າຕາແບບນີ້ເນາະ. ເຮົາກົດບ່ອນນີ້ ແລ້ວກະກົດບ່ອນນີ້ ແລ້ວກະກົດບ່ອນມືຖືນີ້. ອັນນີ້ແມ່ນເຮົາເລືອກພູມິພາກເນາະ ເອົາເອເຊຍ ແລ້ວເຮົາກະມາເລືອກຕົວນີ້ ເອົາເປັນລາວ. ນີ້ເນາະ ທຸກຄົນເລືອກຕົວນີ້ເນາະ ກົດເຂົ້າໄປແລ້ວ ອັນນີ້ເຮົາຈະໃສ່ເປັນເບີ WhatsApp ເລີຍ. ໃສ່ 20 ທາງໜ້າເດີ ເບີ WhatsApp ຂອງລູກຄ້າເລີຍນະເຈົ້າ. ແລ້ວຫຼັງຈາກນັ້ນລະເຂົາຈະສົ່ງລະຫັດມາໃຫ້ທາງ WhatsApp ເນາະ. ນີ້ລະຫັດ ແລ້ວເຮົາກະລະຫັດຕົວນີ້ມາກອກໃສ່ເລີຍ. ໂດຍ ແລ້ວກະກົດຕໍ່ໄປໄດ້ເລີຍ. ອັນນີ້ແມ່ນໃຫ້ຕັ້ງອັນລະຫັດກ້ອງຕາມໃຈລູກຄ້າເລີຍເດີ ໃຫ້ມີຕົວໜັງສືໃຫຍ່ ຕົວໜັງສືນ້ອຍ ແລ້ວກະຕົວເລກ. ໃຫ້ທັງເທິງກັບທັງລຸ່ມແມ່ນໃຫ້ໃສ່ຄືກັນເດີ. ແລ້ວຫຼັງຈາກນັ້ນເຮົາກະກົດຄອນເຟີມເລີຍ. ໂດຍ ລົງທະບຽນສຳເລັດ ແລ້ວເຮົາກະໃສ່ລະຫັດຜ່ານຕົວທີ່ເຮົາໃສ່ຕັ້ງເມື່ອກີ້ນີ້ເລີຍ. ໂດຍ ເຂົ້າມາແລ້ວ ໜ້າຕາຈະເປັນແບບນີ້ເນາະ ເຮົາກະເລີ່ມຕິດຕັ້ງເລີຍ ກົດເຄື່ອງໝາຍບວກນີ້ ແລ້ວກະສະແກນ QR code ຂອງກ້ອງເນາະ. QR code ຈະຢູ່ດ້ານລຸ່ມນີ້ເດີ ແລ້ວເຮົາກະສະແກນເລີຍ ສະແກນເຂົ້າໄປໜ້າຕາຈະເປັນແບບນີ້ ແລ້ວກະກົດເລີຍ. ໂດຍ ກົດຕໍ່ໄປແລ້ວນີ້ມັນຈະໃຫ້ຕັ້ງເປັນລະຫັດຜ່ານອີກເທື່ອໜຶ່ງເນາະ ເຮົາກະຕັ້ງແບບເກົ່າໄດ້ເລີຍ. ສອງອັນແມ່ນໃຫ້ຕັ້ງຄືກັນເດີ ແລ້ວກະກົດຄອນເຟີມ. ໂດຍ ອັນນີ້ເຮົາແມ່ນເລືອກແມ່ນບ້ານເນາະ ແລ້ວກະກົດໄປເລີຍ. ກົດນີ້ ບັນທຶກ. ໂດຍ ຫຼັງຈາກນີ້ມັນກະຕິດຕັ້ງໄດ້ແລ້ວເດີ ຈະເປັນສອງກ້ອງເລີຍ.